ໃສ່ໄປແລ້ວໜຶ່ງຫຼັງ ພີ່ນ້ອງເອີຍ ພີ່ນ້ອງ FC ໃສ່ໄປແລ້ວໜຶ່ງຫຼັງ. ນີ້ໃສ່ຢູ່ເທິງນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນ ສະບາຍດີເນາະ. ມື້ນີ້ກະເຂົ້າດົງເຂົ້າປ່າຄືເກົ່າ ມື້ນີ້ກະຫາຢູ່ຫາກິນໄປຄົນດຽວເນາະ. ມື້ນີ້ກະຫາໃສ່ອາກັບເນາະ ອາກັບໜູ ອາກັບຢູ່ທາງຫຼັງນີ້ ພີ່ນ້ອງ FC ປະມານຢູ່ 35 ຫຼັງເນາະ 35 ຫຼັງເນາະ ພີ່ນ້ອງ FC 35 ຫຼັງ. ນີ້ກະບັນຍາກາດທາງນາເນາະ ພີ່ນ້ອງ FC ເອີຍ. ນີ້ ໂອ້ ສຸດຍອດເລີຍ ສຸດຍອດເລີຍ. ຈັ່ງໃດກະຕິດຕາມໄປເບິ່ງນຳກັນເນາະ ແລ້ວກໍມື້ອື່ນກໍຈະໄປຢາມເນາະ ພີ່ນ້ອງ FC ເອີຍ. ໄປນຳກັນ ໄປເບິ່ງນຳກັນ. ໃສ່ໄປແລ້ວໜຶ່ງຫຼັງ ພີ່ນ້ອງເອີຍ ພີ່ນ້ອງ FC ໃສ່ໄປແລ້ວໜຶ່ງຫຼັງ. ນີ້ໃສ່ຢູ່ເທິງນີ້. ສຽງກະເລັນເນາະ ພີ່ນ້ອງເອີຍ. ມາ ເຮົາຄົງຈະເປັນກະແຕເນາະ. ເຮົາຊິໄປເບິ່ງກ່ອນ ພີ່ນ້ອງ FC ເອີຍ. ນີ້ເຮົາໃສ່ກັບ ໝາເຮົາຢູ່ພຸ້ນ ໜ້າຈະແມ່ນກະແຕເນາະ. ໄປເບິ່ງກ່ອນ ພີ່ນ້ອງທຸກຄົນ ພີ່ນ້ອງທຸກຄົນ. ຕອນນີ້ເຮົາກໍໃສ່ແລ້ວ ນີ້ອາກັບຂອງເຮົາເນາະ. ເຮົາກໍໃສ່ເທິງເຄືອແບບນີ້ ເພື່ອກະແຕເນາະ ມັນຫາຢູ່ຫາກິນເນາະ ພີ່ນ້ອງ FC ເອີຍ. ນີ້ໃສ່ເປັນເຫຍື່ອ ເຫຍື່ອມັນຕົ້ນເນາະ ເຫຍື່ອມັນຕົ້ນ. ໂອ້ ຍຸງຫຼາຍເນາະ ພີ່ນ້ອງເອີຍ. ໄປ ຕອນນີ້ເຮົາຊິໄປໃສ່ຕົວໃໝ່ອີກ ພີ່ນ້ອງເອີຍ. ນີ້ ພີ່ນ້ອງ FC ເອີຍ ໃສ່ໄປແລ້ວ ເປັນເຫຍື່ອໝາກກະບົກເດ້ເນາະ ແຕ່ກໍໃສ່ຢູ່ເທິງຄືເກົ່າ. ອັນນີ້ຂອນໂຕທີ່ເຮົາໃສ່ ເປັນປະມານນີ້ເດີພີ່ນ້ອງເອີຍ ເຫັນບໍ່? ໃນໂຕໝາເນາະ. ເອົາ ຕອນນີ້ເຮົາກະ ໃສ່ກັບດັກໝົດແລ້ວເນາະ ພໍ່ແມ່ພີ່ນ້ອງທຸກຄົນ. ຕອນນີ້ເຮົາກໍກຳລັງອອກຈາກທາງ ແລ້ວກໍຊິໄດ້ກັບບ້ານແລ້ວເນາະ. ທາງໜ້າກໍເປັນສວນເນາະ ແລ້ວກໍຈະໄດ້ກັບບ້ານແລ້ວເນາະ. ກັບດັກກໍໃສ່ໝົດແລ້ວ ປະມານຢູ່ 30 ປາຍ 35 ນີ້ເນາະ 35 ຫຼັງ. ກໍມື້ອື່ນເຮົາຈະໄປຢາມເນາະ ຫຼືວ່າພາສາໄທເອີ້ນວ່າ ພរុ່ງນີ້ເຮົາຈະໄປຢ້ຽມນະຄັບ ໄປຢ້ຽມກັບດັກທີ່ເຮົາດັກໄວ້ ເປັນກັບດັກໜູ. ຕອນນີ້ເຮົາກໍເຂົ້າປ່າ ກໍຂອບຄຸນທຸກກຳລັງໃຈທີ່ຕິດຕາມ ແລະ ຮັບຊົມ. ອັນນີ້ເປັນສວນ ເປັນສວນຂອງເຂົາເນາະ ສວນເປັນເຂົາເຈົ້າປູກໄມ້ວິກ ແລ້ວກໍເຮົາຈະອອກໄປທາງນັ້ນ ແລ້ວກໍກັບບ້ານ. ໄກ່ປ່າເນາະພີ່ນ້ອງ ໄກ່ປ່າບິນໄປພຸ້ນຕະຫຼອດ ສອງສາມໂຕພຸ້ນ. ອັນນີ້ກໍຢູ່ ຢູ່ໃນດົງມັນກໍມືດເນາະ ແບບນີ້ເນາະ ສີທາຢູ່ນອກດົງມັນກໍຈະແຈ້ງໄປໜ້ອຍໜຶ່ງເນາະ. ເອົາ ສຳລັບຄລິບນີ້ກໍຈົບລົງສ່ຳນີ້ເນາະ ກໍຂອບໃຈ ຫຼືວ່າຂອບຄຸນທຸກຄົນທີ່ຕິດຕາມ ແລະ ຮັບຊົມ. ມື້ນີ້ກະເຂົ້າປ່າໃສ່ກັບດັກເນາະ ແລ້ວກໍວັນມື້ອື່ນ ຫຼືວ່າພລຸ່ງນີ້ເຮົາຈະກັບມາຢ້ຽມກັບດັກອີກ. ສຳລັບຄລິບນີ້ກໍຈົບລົງສ່ຳນີ້. ໝາຂອງເຮົາໂຕ ໜ້າຈະແມ່ນໂຕກະແຕເນາະ ທີ່ມາເຮົາຢູ່ເທິງພຸ້ນ. ໜ້າຈະແມ່ນໂຕກະແຕຢູ່ເທິງພຸ້ນ ແຕ່ມັນຄົງມືດແລ້ວ. ເທິງພຸ້ນ ໂຕນີ້ວ່າໂຕກະແຕ ຫຼືວ່າໂຕກໍຮອກ.